ສະບາຍດີ ກັບສະບາຍດີພີ່ໆ FC ທາງບ້ານ ຝັ່ງໄທ ແລະກໍຝັ່ງລາວທຸກຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງເກດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວເນາະມື້ນີ້ເນາະ. ເຊິ່ງມື້ນີ້ເນາະ ສາວເກດແກ້ວກໍມາໃນຮອບເດິກໄດ໋ທຸກຄົນເນາະ ເພາະວ່າມື້ນີ້ເຫັນຄລິບວິດີໂອນີ້ທຸກຄົນ ຢາກໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນແຮງ ຄລິບເຈົ້າໜ້າທີ່ຕຳຫຼວດໄທທຸກຄົນເນາະ ທີ່ວ່າປະຕິບັດໜ້າທີ່ມັນໄດ້ຍອດຢ້ຽມແຮງທຸກຄົນເນາະ ພີ່ໆ FC ເນາະ. ຄລິບກ່ອນໜ້ານັ້ນແລ້ວກໍຍັງໄດ້ເອົາລົງແລ້ວຈັ່ງຊີ້ນະທຸກຄົນ ແຕ່ວ່າເຫັນມື້ນີ້ອີກຫັ້ນນະທຸກຄົນ ກໍເລີຍຢາກໃຫ້ພີ່ໆ FC ໄດ້ເບິ່ງນຳກັນອີກຄັ້ງຈັ່ງຊີ້ນະທຸກຄົນເນາະ ທຸກຄົນເນາະ. ສຳລັບວິດີໂອນີ້ ສາວເກດແກ້ວກໍຈະມີວິດີໂອແປກໃໝ່ມານຳສະເໜີຄລິບວິດີໂອນີ້ ເນື່ອງຈາກວ່າໄປເຈີຄລິບອ້າຍຕຳຫຼວດ ເພິ່ນໄດ້ຄຸຍກັບນ້ອງຄວາຍຫັ້ນນະ ຄວາຍ ໂຕຄວາຍຫັ້ນນະທຸກຄົນເນາະ. ຊຶ່ງເພິ່ນບອກວ່າຕຳຫຼວດໄທທຳໄດ້ທຸກຢ່າງຈັ່ງຊີ້ ຊອບມາກຈັ່ງຊີ້ ນີ້ແຫຼະຊີວິດຕຳຫຼວດໄທຈັ່ງຊີ້ຫັ້ນນະທຸກຄົນ. ຊຶ່ງບັນຫາຫຼັກໆກໍຄືນ້ອງຄວາຍ ພ້ອມດ້ວຍຄອບຄົວຂອງນ້ອງມັກໄປນອນຢູ່ຂວາງທາງຢູ່ບ້ານ ແລ້ວບັດທີນີ້ ທາງຊາວບ້ານກໍໄດ້ໂທມາຫາອ້າຍຕຳຫຼວດ ໂອ້ ມີນ້ອງຄວາຍມັກມານອນຢູ່ກາງທາງເດີຊີ້ນະ. ຕຳຫຼວດກໍເລີຍມາຊ່ວຍເຈລະຈາວ່າຊັ້ນຊະເນາະ ກໍເລີຍແບບເກີດເປັນຄລິບວິດີໂອນີ້ຂຶ້ນມາໂດ່ງດັງ ຍອດວິວນີ້ເກືອບ 6 ລ້ານວິວເນາະຄົນ. ແລະຫຼັງຈາກນັ້ນ ສາວເກດແກ້ວກໍໄດ້ລວບລວມທັງເບິດທີ່ເຈີມາເນາະທຸກຄົນ ເປັນຄລິບອ້າຍຕຳຫຼວດເອັນຈອຍແດ່ ແລ້ວກໍປະຕິບັດໜ້າທີ່ແດ່ ຫຼືວ່າເປັນຕຳຫຼວດທີ່ເຕັ້ນໄດ້ນິດໜ້ອຍຊີ້ນະທຸກຄົນ ຫຼືວ່າຕຳຫຼວດທີ່ຫຼິ້ນຄືເດັກໆຈັ່ງຊີ້ຫັ້ນນະ ກໍມີເນາະທຸກຄົນເນາະ. ດຽວຖ້າທຸກຄົນຢາກເຫັນກໍໄປເບິ່ງກັນທຸກຄົນ ແລ້ວຄ່ອຍມາລົມກັນທ້າຍຄລິບອີກເທື່ອໜຶ່ງເນາະທຸກຄົນ. ມາທຸກຄົນ ເລີ່ມວິດີໂອແລກກັນເນາະ ເປັນເຈົ້າໜ້າທີ່ຕຳຫຼວດໃນການຫຼິ້ນສົງການເນາະທຸກຄົນ ແລ້ວກໍແບບເຕັ້ນໃນລົດຫັ້ນນະທຸກຄົນ ແລ້ວກໍມີພີ່ໆຫຼາຍຄົນໄປປະແປ້ງຈັ່ງຊີ້ຫັ້ນນະທຸກຄົນ. ແລ້ວກໍທ່າເຕັ້ນກໍໂອ້ໂຫເນາະທຸກຄົນເນາະ. ແລ້ວກໍມີຫຼາຍໆຄົນເນາະທຸກຄົນ ທີ່ວ່າຕຳຫຼວດໄທແບບໜ້າຮັກແຮງທຸກຄົນ. ນີ້ກໍເປັນການເຕັ້ນມ່ວນ ໜ້າທີ່ກໍຕ້ອງແບບບໍ່ປະລະເລີຍ ມ່ວນກໍຍັງມ່ວນໄດ້ອີກຈັ່ງຊີ້ນະທຸກຄົນ. ຕຳຫຼວດໄທສຸດຍອດແຮງທຸກຄົນ. ແນ່ ຕໍ່ມາເນາະທຸກຄົນ ຄລິບວິດີໂອນີ້ຈະເປັນນ້ອງຄວາຍເນາະ ທີ່ວ່າຄ່ຳມາເດິກດື່ນມາກໍບໍ່ຍອມກັບໄປນອນບ້ານຈັ່ງຊີ້ຫັ້ນນະ. ຊາວບ້ານແຖວນັ້ນກໍເລີຍໄດ້ໂທຫາເຈົ້າໜ້າທີ່ຕຳຫຼວດເນາະ ທີ່ວ່າໃຫ້ໄປເກ້ຍກ່ອມໃຫ້ນ້ອງຄວາຍຫັ້ນກັບບ້ານ ວ່າໄປນອນ ເພາະວ່າມັນຢູ່ແຄມທາງຈັ່ງຊີ້ຫັ້ນນະທຸກຄົນ ຢູ່ແຄມຖະໜົນເນາະ ກໍຈະເປັນການ ຜູ້ໃດທີ່ວ່າກຳລັງຂັບຂີ່ລົດເລັວລົດໄວຈັ່ງຊີ້ຫັ້ນນະ ກໍຢ້ານໄດ້ແບບຕຳຖືກເນາະທຸກຄົນເນາະ ຢ້ານເກີດອຸບັດຕິເຫດຈັ່ງຊີ້ຫັ້ນນະ. ໂອ້ໂຫ ເຈົ້າໜ້າທີ່ເພິ່ນກໍເກ້ຍກ່ອມໄດ້ດີແຮງທຸກຄົນເນາະ. ເບິ່ງ ລົມກັບນ້ອງຄວາຍນີ້ແບບຢ່າງໃຈເຢັນມາກ ແລ້ວກໍແບບເວົ້າແບບຈັ່ງຊັ້ນຈັ່ງຊີ້ຫັ້ນນະທຸກຄົນ. ຄລິບນີ້ສາວເກດແກ້ວຂໍອະນຸຍາດຫົວຊະເນາະ. ເຈົ້າໜ້າທີ່ໄທນີ້ທຳໄດ້ທຸກຢ່າງທຸກຄົນ ເບິ່ງແມ ປະຕິບັດໜ້າທີ່ໄດ້ຍອດຢ້ຽມແຮງທຸກຄົນເນາະ. ບອກໃຫ້ລຸກ ລຸກ ລຸກຈັ່ງຊີ້ນະເນາະທຸກຄົນເນາະ ລຸກນອນ ລຸກນອນເນາະ. ເກ້ຍກ່ອມແບບສົມກັບເປັນເຈົ້າໜ້າທີ່ອີ່ຫຼີທຸກຄົນ ບໍ່ວ່າແຕ່ອີ່ຫຍັງກັບຄົນກັບນ້ອງຄວາຍກໍຄືກັນເນາະທຸກຄົນເນາະ ເກ້ຍກ່ອມໄດ້ດີເນາະ. ສາວລາວນີ້ສຸດຍອດແຮງທຸກຄົນ ຍອມຮັບໃນຄວາມປະຕິບັດໜ້າທີ່ຂອງເຈົ້າໜ້າທີ່ໄທເນາະທຸກຄົນເນາະ. ໂອ້ໂຫ ນີ້ ລຸກເຖາະແມ່ ນ້ອງຄວາຍ ນອນຢ່າງສະບາຍໃຈເນາະທຸກຄົນ. ຍອມຮັບໄດ້ທຸກຄົນ ເຈົ້າໜ້າທີ່ເພິ່ນກໍດີແຮງທຸກຄົນເນາະ. ດຶກດື່ນທ່ຽງຄືນເນາະ ມັນນອນກາງຖະໜົນເນາະທຸກຄົນເນາະ ຄືແບບບໍ່ຍອມເປັນຝູງເລີຍບໍທຸກຄົນເນາະ ບໍ່ຍອມເມືອນະ. ແລ້ວກໍແບບມີຊາວບ້ານເນາະທຸກຄົນ ທີ່ວ່າໂທໄປແຈ້ງຈັ່ງຊີ້ຫັ້ນນະ ກໍເລີຍໄດ້ຟ້າວມາໄດ໋ທຸກຄົນ ເພາະວ່າສົມມຸດວ່າມັນບໍ່ຍອມນອນຈັ່ງຊີ້ ເດີນໄປເດີນມາຈັ່ງຊີ້ ມັນເປັນການລົບກວນເນາະທຸກຄົນ ຢ້ານໄປ ນອນໄປ ໄປອີ່ຫຍັງ ຂີ້ໃສ່ທາງອີ່ຫຍັງຈັ່ງຊີ້ຫັ້ນນະເນາະທຸກຄົນເນາະ. ນີ້ ໂອ້ໂຫ ສຸດຍອດ ຍອມໄປເສີຍທຸກຄົນ. ໂອ້ໂຫ ຍອມໄປນະທຸກຄົນ. ໂອ້ ສຸດຍອດແຮງ ສຸດຍອດແຮງທຸກຄົນ. ມັນມີການບາຍບາຍ ໂບກມືບາຍບາຍອີກ. ອ້າວ ທ່າມວຍໄທກໍມາວັນນີ້. ທ່າມວຍໄທກໍມາແລ້ວທີນີ້ເນາະທຸກຄົນ. ກຳລັງຈະໄປແລ້ວນະ. ໂອ້ໂຫ ທຸກຄົນນີ້ ຄືແບບສຸດຍອດແຮງອະ ສອງໂຕທຸກຄົນເນາະ ຄວາຍມານອນນີ້ ມີສອງໂຕ. ອ້າວ ຖ້າປະຕິບັດໜ້າທີ່ກໍມາໄດ້ປານນີ້ທຸກຄົນ. ໂອ້ໂຫ ມີນ້ອງໝາອີກດ້ວຍທຸກຄົນ ມາຊ່ວຍໃນການປະຕິບັດໜ້າທີ່ໄລ່ນ້ອງຄວາຍໜີນັ້ນເອງເນາະທຸກຄົນເນາະ. ນ້ອງໝາກໍລຸຍເຕັມທີ່ເນາະທຸກຄົນ. ນີ້ແຫຼະເຈົ້າໜ້າທີ່ໄທທຸກຄົນ ສຸດຍອດແຮງເນາະທຸກຄົນເນາະ. ໃນທີ່ສຸດກໍສຳເລັດອີກພາລະກິດນັ້ນເອງເນາະທຸກຄົນ. ອໍ ນີ້ທຸກຄົນ ອັນນີ້ເປັນພາບເຈົ້າໜ້າທີ່ໄທເນາະ ຕຳຫຼວດໄທທີ່ວ່າສາວເກັດແກ້ວເຫັນແລ້ວທຸກຄົນ ໜ້າຮັກແຮງໃນການທີ່ວ່າ ກໍຢາກຫຼິ້ນຫັ້ນນະທຸກຄົນ ໃນການປະຕິບັດໜ້າທີ່ກໍແບບເຈີທຸກຄົນຍິງຫຼາຍຫັ້ນນະ ຕ້ອງໄດ້ແລ່ນກັບຈັ່ງຊີ້ແດ່ທຸກຄົນ. ຄລິບວິດີໂອນີ້ເປັນຄລິບທີ່ຂຶ້ນຟີດແຮງທີ່ສຸດໃນຕິກຕັອກເນາະທຸກຄົນ. ນ້ອງຄວາຍກຳລັງແບບກາງທາງຈັ່ງຊີ້ນະ ກໍໄດ້ພາດຽວດຶງ. ຄລິບໂຕນີ້ກໍເຊັ່ນດຽວກັນທຸກຄົນ ໄວຣັລໜັກ ທີ່ວ່າເຈົ້າໜ້າທີ່ເພິ່ນໄດ້ຕາກແດດແຮງທຸກຄົນ ຂຶ້ນໄວຣັລແຮງໃນຕິກຕັອກ ດັງສຸດໆໃນຕອນນີ້ທຸກຄົນ. ທ່າເຕັ້ນນີ້ແມ່ນແອວດີສຸດທຸກຄົນ ແລ້ວແບບໜ້າຈະແມ່ນແບບໃນການເຮັດວຽກໜັກທຸກຄົນເນາະ ແບບເມື່ອຍຈັ່ງຊີ້ນະ ກໍເລີຍມາເຈີທ່າເຕັ້ນແບບນີ້ທຸກຄົນ. ກໍຢາກໃຫ້ທຸກຄົນຮູ້ສຶກຜ່ອນຄາຍນຳກັນໄດ໋ທຸກຄົນ ເຫັນໄໝ? ໂອ້ ສຸດຍອດແຮງອັນນັ້ນທຸກຄົນ. ແນ່ ທຸກຄົນ ແລະ ຫຼາຍໆຄົນກໍໄດ້ເຕັ້ນນຳ ໄວຣັລຂຶ້ນໜັກແຮງ ອັນນັ້ນຈະເປັນແບບຢູ່ກາງແຈ້ງເລີຍຈັ່ງຊີ້ຫັ້ນນະທຸກຄົນ. ບໍ່ວ່າຈະເຈີເຫດການຫຍັງທຸກຄົນ ສະຖານະການອີ່ຫຍັງທຸກຄົນ ຕອນນີ້ຂໍເຕັ້ນກ່ອນ ແດດຮ້ອນສ່ຳໃດກໍບໍ່ສົນເນາະທຸກຄົນເນາະ. ຫຼາຍໆຄົນກໍໄດ້ເຕັ້ນນຳໃນມື້ນີ້ແມ່ທຸກຄົນ ປາດ ຫຼາຍນະ ຫຼາຍເຕີບເນາະທຸກຄົນ. ໂອ້ ເປັນການອອກກຳລັງກາຍອີກແບບໜຶ່ງເລີຍນີ້ນະ ເນາະທຸກຄົນ. ແນ່ ແອວກໍດີນະເນຍ. ໂອ້ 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 ໃສ່ ນີ້ແຫຼະເຂົາວ່າເນາະທຸກຄົນເນາະ. ໃດກັນແດ່ພີ່ໆ FC ຫຼັງຈາກໄດ້ເຫັນຄລິບວິດີໂອທີ່ສາວເກັດແກ້ວໄດ້ລວບລວມມາໃຫ້ເບິ່ງແລ້ວເນາະ ເປັນຈັ່ງໃດທຸກຄົນ ພາກັນຮູ້ສຶກຈັ່ງໃດ ຄອມເມັນບອກສາວເກັດແກ້ວໄດ້. ສຳລັບສາວເກັດແກ້ວເອງກໍຮູ້ສຶກຄາຍຄຽດດີເນາະທຸກຄົນເນາະ. ຊ່ວງນີ້ແບບຄຽດໆ ອັນນັ້ນທຸກຄົນ ກ່ຽວກັບການງານຊີ້ນະທຸກຄົນ ແລ້ວກໍແບບຫຼາຍສິ່ງຫຼາຍຢ່າງຫັ້ນນະທຸກຄົນ ແລ້ວກໍມາເຫັນອີ່ຫຍັງແບບນີ້ ຮູ້ສຶກຄາຍຄຽດຫັ້ນນະ ຂຶ້ນເນາະທຸກຄົນເນາະ. ແລະ ພີ່ໆ FC ທາງບ້ານ ຖ້າຜູ້ໃດທີ່ມີຄລິບທີ່ແບບຮູ້ສຶກວ່າຄາຍຄຽດດີ ຕະຫຼົກດີ ຢາກໃຫ້ສາວເກັດແກ້ວເອງສະເໜີນຳ ກໍສົ່ງມາໃຫ້ໄດ້ເນາະທຸກຄົນ. ຫຼືຢາກໃຫ້ສາວເກັດແກ້ວເຮັດຄລິບວິດີໂອແບບໃດ ກະ ຣີແອັກຊັນແບບຊີ້ ກະສາມາດສົ່ງໃຫ້ໄດ້. ຖ້າວ່າແບບຄລິບນັ້ນສາມາດເຮັດໄດ້ ເທນາຊິເອົາມາຊ່ວຍນຳສະເໜີເນາະທຸກຄົນເນາະ. ຖ້າພີ່ FC ຄົນໃດສົ່ງມາແລ້ວກໍບໍ່ເຫັນ ກໍຕ້ອງຂໍອະໄພຫຼາຍໆເນາະ ບໍ່ເຫັນ ຫຼືວ່າບໍ່ໄດ້ນຳສະເໜີໃຫ້ຈັ່ງຊີ້ນະ ກໍຕ້ອງຂໍໂທດຫຼາຍໆ. ແລ້ວເນາະທຸກຄົນ ເຮົາເບິ່ງຄລິບນີ້ແລ້ວກໍຜ່ອນຄຽດ ຄາຍຄຽດຫຼາຍຫັ້ນນະ ຈັ່ງຊີ້ເນາະ ຜ່ອນຄາຍ ຮູ້ສຶກດີຈັ່ງຊີ້ນະທຸກຄົນ. ເອົາລະເນາະ ວັນນີ້ສາວເກັດແກ້ວກໍຈະໄດ້ຂໍຈົບຄລິບວິດີໂອພຽງເທົ່ານີ້ນັ້ນເອງທຸກຄົນ. ຂອບໃຈພີ່ໆ FC ທຸກຄົນທີ່ວ່າຕິດຕາມ ແລະ ຮັບຊົມ ແລະ ຝາກເປັນກຳລັງໃຈ ກົດໄລກົດແຊດ້ວຍ. ສຳລັບຄລິບນີ້